ຈຸເຈົ້າເນາະ ຂ້ອຍຈະມາເລົ່າປະສົບການຄັ້ງແລກ ທີ່ວ່າຂ້ອຍເຄີຍມານອນປ່າສີ່ຫ້າເທື່ອແລ້ວ ທີ່ວ່ານອນຜູ້ດຽວ ແຕ່ມື້ຄືນນີ້ເນາະ ຖືວ່າແປກທີ່ສຸດ ໂຕນີ້ຖືວ່າຄວາມຝັນນີ້ເກືອບວ່າກາຍເປັນຈິງນີ້ 50% ເນາະ 50% ເລີຍ. ເລື່ອງກໍມີຢູ່ວ່າແນວນີ້ເນາະ ຂ້ອຍມາຫາກິນນີ້ນະ ຂ້ອຍຂຶ້ນມາພູນີ້ນະ ແຕ່ມື້ຄືນນີ້ຂ້ອຍນອນເນາະ ນີ້ນອນ ຂ້ອຍຫາກະຕື່ນເນາະ ຂ້ອຍຫາກະຕື່ນເນາະ ເວົ້າແລ້ວຍັງຂົນລຸກເລີຍ ເວົ້າແລ້ວຂົນລຸກເລີຍ. ຫຼັງຈາກຂ້ອຍກິນເຂົ້າແລງແລ້ວຫັ້ນນະເນາະ ແລ້ວຂ້ອຍລະນອນ ແຕ່ຂ້ອຍກໍຄອບໝົດແລ້ວເດ້ເນາະ ຄອບໝົດ ເພາະວ່າຖິ່ນນີ້ຖືວ່າກະໜ້ອຍຄົນທີ່ຈະມາຮອດ ກໍຍ້ອນວ່າມັນຂຶ້ນພູສູງ ຄົນຈັ່ງບໍ່ຢາກຂຶ້ນມານະ. ບັດນີ້ຂ້ອຍຝັນວ່າ ຂ້ອຍໄປ ລົງແຄມນ້ຳ ລົງແຄມນ້ຳ ແລ້ວເຫັນລົດ ແກ່ລົດຄັນໜຶ່ງເນາະ ແລ້ວແກ່ສອງຄັນ ແລ້ວໄຫຼໄປກັບສາຍນ້ຳເລີຍເນາະ ແລ້ວຂ້ອຍລະໂດດລົງຊ່ອຍ ແຕ່ຂ້ອຍຈັບໂທລະສັບຂອງຂ້ອຍເນາະ ຈັບໂທລະສັບອັນນີ້ແຫຼະ ນີ້ແຫຼະ ທີ່ຂ້ອຍໃສ່ໂທລະສັບນີ້ແຫຼະ ຈັບລອຍ ລອຍ ລອຍ ລອຍລົງມາ ຂ້ອຍກໍຊ່ອຍບໍ່ໄດ້ ແລ້ວຂ້ອຍກໍຂຶ້ນມາບັດນີ້ນະເນາະ ຂ້ອຍລະຂຶ້ນມາ ຂຶ້ນມາແລ້ວຂ້ອຍມານອນບັດນີ້ເນາະ ຂ້ອຍຂຶ້ນມາແລ້ວຂ້ອຍຍັງຄວາມຝັນຢູ່ໃດ໋ ຂ້ອຍລະຂຶ້ນມານອນບ່ອນຂ້ອຍນອນນີ້ລະເນາະ ຂ້ອຍມານອນບ່ອນຂ້ອຍນອນນີ້ລະ ຂ້ອຍຝັນນະ ນອນໄປນອນມາບຶດໜຶ່ງ ແລ້ວຂ້ອຍລະເສຍໃຈວ່າ ຊ່ອຍບໍ່ໄດ້ຫັ້ນນະ ມື້ໜຶ່ງລະເຫັນພໍ່ເຖົ້າລາວສູງ ພໍ່ເຖົ້າລາວສູງຍ່າງມາຫາຂ້ອຍ ຂ້ອຍວ່າ ເພາະວ່າເປັນຫຍັງຂ້ອຍຈັ່ງຮູ້ວ່າພໍ່ເຖົ້າລາວສູງ ເພາະວ່າເຄື່ອງນຸ່ງລາວຂ້ອຍຮູ້ເລີຍ ເປັນເອກະລັກຂອງລາວເລີຍເນາະ. ເວົ້າແລ້ວຂົນເຮົາລຸກເນາະ ເວົ້າແລ້ວຂົນລຸກເນາະ ສາທຸເດີ. ພໍດີຂ້ອຍເຂົ້າມາຮອດ ລາວເຂົ້າມາຮອດປຶບ ຂ້ອຍຍັງເວົ້ານຳລາວວ່າ ຂ້ອຍລະ ຄວາມຝັນຂ້ອຍລະປ່ອງເລີຍ ປ່ອງວ່າ ບ້າວ່າ ຄົນເຖົ້າປານນີ້ລະເປັນຫຍັງຈັ່ງຂຶ້ນມາພູສູງແບບຂ້ອຍໄດ້ ແຕ່ວ່າຂ້ອຍຍັງນອນໄດ້ເນາະ ຄືເຮົາເຄີຍຝັນນັ້ນລະ ແບບເຮົາວ່າ ປ້າ ຄືວ່າຍັງຂຶ້ນມາໄດ້ບາດນີ້ນະວ່າ. ບາດນີ້ຂ້ອຍເຫັນປຶບ ແລ້ວຂ້ອຍພັດຄົນຮູ້ພາສາລາວສູງໄດ້ ຂ້ອຍເນາະ ຂ້ອຍກໍເລີຍເວົ້າເປັນພາສາມົ້ງໄປວ່າ ໂອ້ຈີ ຕົງຊຽງບໍ່ນໍ ໂອເຈົ້າກໍຈັ່ງເຢຫຼາຍແທ້ມາ ກໍຕຸໂລໂລເລີຍແນ່. ລາວກໍຕອບຂ້ອຍ ລາວຕອບເປັນພາສາລາວສູງເລີຍໄດ໋ ລາວກໍຕອບລາວວ່າ ໂອ້ຍ ບໍ່ນໍ ຊຶມາຈີຊິເຊີເລີຍຕົວ ນີ້ເນາະ ຂ້ອຍຂໍແປເປັນຄວາມລາວ ຂ້ອຍຖາມລາວກ່ອນວ່າ ປ້າ ພໍ່ວ່າ ພູສູງປານນີ້ແລ້ວເຈົ້າຍັງຂຶ້ນມາໄດ້ວ່າ ລາວກໍຕອບຂ້ອຍວ່າ ໂອ້ຍ ລູກເອີຍ ສ່ຳນີ້ນີ້ພໍ່ນີ້ບໍ່ຢ້ານ ລາວວ່າ. ບາດນີ້ລາວລະເຂົ້າມາຫາຂ້ອຍ ບາດນີ້ເຂົ້າມາຮອດປຶບ ລາວມາຖາມຂ້ອຍວ່າ ລູກມາເຮັດເລີຢູ່ນີ້ວ່າ ຂ້ອຍວ່າ ໂອ້ ພໍ່ເອີຍ ລູກມາຫາກິນ ພໍ່ເດ້ມາເຮັດຫຍັງວ່າ ພໍ່ຢູ່ແຖວນີ້ເກາະ ຂ້ອຍວ່າ. ຂ້ອຍລະວ່າ ໂອ້ ພໍ່ອັນນີ້ຍັງຢູ່ໄດ້ວ່າລູກ ພໍ່ກິນນ້ຳຢູ່ໃສ ຫຼືວ່າພໍ່ມາຢູ່ຈັກເຮືອນວ່າ ຖາມນີ້ລາວວ່າ ແຕ່ລາວກໍບໍ່ຕອບ ແຕ່ບໍ່ເຫັນໜ້າຊັດເຈນປານໃດເນາະ ແບບລາວຫຼີກໜ້າຂ້ອຍຢູ່ນະ. ຂ້ອຍລະວ່າ ໂອ້ຍ ພໍ່ເຂົ້າມາ ພໍ່ເຂົ້າມາວ່າ ບໍ່ຕ້ອງອາຍ ມານັ່ງນຳດຽວຢູ່ນີ້ວ່າ ມາລົມດຽວກ່ອນພໍ່ເອີຍວ່າ. ນຶກວ່າແບບລັກສະນະວ່າເຮົາມາຊອກກິນ ແລ້ວເຮົາເຫັນຄົນຜ່ານມາ ເຮົາກໍແບບຍັງເປັນຄວາມຝັນຫັ້ນນະເນາະ ຍັງເປັນຄວາມຝັນຫັ້ນນະ. ບາດນີ້ກໍມາກິນນ້ຳ ແລ້ວກໍລົມ ດຽວກໍລົມ ຈັກຫຍັງ ຂ້ອຍກໍບໍ່ຈື່ຄັກປານໃດດອກເນາະ ລົມໄປລົມມາບໍ່ຈື່ຄັກປານໃດ. ບາດນີ້ຂ້ອຍກໍເລີຍເລົ່າໃຫ້ເພິ່ນຟັງວ່າ ໂອ້ ພໍ່ເອີຍວ່າ ຈະແມ່ນເສຍເຈີຂະໜາດກີ້ນີ້ພໍ່ເອີຍ ກີ້ນີ້ເຮົາລູກລົງໄປອາບນ້ຳຢູ່ເທີ ເຕີຫັ້ນ ເພາະວ່າຢູ່ໃຕ້ມັນມີນ້ຳ ຂ້ອຍວ່າຜ່ານແມ່ນ້ຳມາ ແລ້ວພໍອັນເຮົາເຫັນລົດ ຈະແມ່ນລົດພໍ່ເລີພໍ່ເອີຍວ່າ ໄຫຼນ້ຳ ແລ້ວເຮົາຊ່ອຍເຂົາບໍ່ທັນ. ລາວລະວ່າ ນັ້ນຫັ້ນແຫຼະ ບອກບໍ່ຟັງຄວາມວ່າ ບອກວ່າຢ່າເອົາມາເນາະຫັ້ນນະ ລາວວ່າ. ແຕ່ວ່າລົມກັນເປັນພາສາລາວສູງເດ້ເນາະ ແຕ່ວ່າຂ້ອຍຊິແປເປັນຄວາມລາວໃຫ້ຟັງດຽວນີ້. ບາດຫັ້ນລາວກໍລົມ ລົມມາ ລາວວ່າ ລູກເອີຍ ຄັນຊັ້ນລະລູກພັກຜ່ອນຊະເດີວ່າ ພໍ່ຊິເມືອກ່ອນວ່າ ເດ້ທາງເຮືອນພໍ່. ລາວລະຍ່າງເມືອ ລາວຄ່ອຍເຫັນວ່າລາວເມືອທາງນີ້ ນີ້ ເຫັນລາວ ລາວໄປນີ້ ນີ້ ແບບຂ້ອຍນອນນີ້ນະ ລາວໄປທາງຕີນຂ້ອຍ ແຕ່ວ່າຄວາມຝັນດອກອັນນັ້ນນະ ໄປ. ບາດນີ້ຂ້ອຍຕື່ນຂຶ້ນມາຕອນອັນປະມານ 3 ໂມງປາຍ ປ້າ ຂ້ອຍວ່າຄືວ່າຝັນແນວນີ້ເດ້ວ່າ ຄືວ່າຢູ່ພູສູງ ບາດນີ້ຍັງຝັນແນວນີ້. ບາດນີ້ຂ້ອຍເລີຍມາຄຳນຶງເບິ່ງວ່າ ອ້າຍນ້ອງລາວສູງເນາະ ທີ່ວ່າຄັນວ່າມີພໍ່ແມ່ເສຍຊີວິດຫັ້ນນະເນາະ ເຂົາຈະເອົາໄປປະໄວ້ຜູ້ດຽວກໍໄດ້ ໂດຍທີ່ບໍ່ແມ່ນປ່າຊ້າ ໄປປະຢູ່ບ່ອນສູງໆ. ຂ້ອຍຄິດນຳໃຈຂ້ອຍໄດ້ຫັ້ນ ຂ້ອຍຕື່ນມາແລ້ວ ຂ້ອຍຄິດນຳໃຈຂ້ອຍ ແຕ່ຂ້ອຍກໍນອນຕໍ່ ຂ້ອຍວ່າ ບ້າ ເນາະ ບໍ່ແມ່ນແນວນີ້ບໍ່ວະ ຂ້ອຍລະນອນອີກບາດນີ້ນະ ນອນຫຼັບແລ້ວບາດນີ້ ບໍ່ຝັນຫຍັງເລີຍ ບໍ່ໄດ້ຝັນຫຍັງແລ້ວເນາະ. ຂ້ອຍນອນຫຼັບປຶບເນາະ ຂ້ອຍກໍເອີ້ນຄອບນີ້ເນາະ ຫັ້ນເດີ ລູກເຕົ້າມາຫາຢູ່ຫາກິນ ບໍ່ໄດ້ທັກໄດ້ທວງກັນເລີຍເດີວ່າ. ຈາກນັ້ນຂ້ອຍກໍນອນ ນອນບາດນີ້ ພໍດີຂ້ອຍຕື່ນມາ ບາດໜ້ານີ້ແຫຼະ ແມ່ນຕື່ນມາຕອນນີ້ແຫຼະເນາະ ກີ້ນີ້ແຫຼະ ປະມານ 15 ນາທີກ່ອນຂ້ອຍມາເວົ້າຢູ່ນີ້ຫັ້ນນະ. ຂ້ອຍລະໄປ ຂ້ອຍຍ່າງໄປຕາມທາງທີ່ວ່າຂ້ອຍເຫັນລາວໄປຫັ້ນ. ໄທເຈົ້າເອີຍ ວ່າແລ້ວຂົນໜາວລຸກ ຂົນຄີງລຸກ ໄທເຈົ້າເອີຍເນາະ ຂົນຄີງລຸກເລີຍ. ຈຳເປັນແລ້ວນະ ຂ້ອຍກໍຊິອອກເມືອ ໄປເຫັນແທ້ເນາະ ບ່ອນທີ່ວ່າເພິ່ນເອົາມາຝັງຫັ້ນນະ ເພາະວ່າມັນເປັນເອກະລັກຂອງເຜົ່າມົ້ງ ແລ້ວເພິ່ນຈະຕ້ອງເອົາອັນກ້ອນຫີນນີ້ລຽນໆໆໆໃສ່ ລຽນເຕັມໃສ່ເນາະ. ຂ້ອຍວ່າຢາກຖ່າຍຮູບໃຫ້ເບິ່ງ ແຕ່ວ່າຂ້ອຍບໍ່ຢາກລົບກວນ ບໍ່ຢາກລົບກວນເພິ່ນ ເພິ່ນອາດຈະບໍ່ຢາກອອກໜ້າກ້ອງໜ້າຫຍັງເນາະ. ກ້ອນຫີນລຽນໃສ່ ຂ້ອຍວ່າ ໂອ້ຍ ຕາຍໆໆ ແມ່ນແທ້ ມື້ຄືນນີ້ແມ່ນເພິ່ນມາແທ້ ມື້ຄືນນີ້ ຕາຍໆໆ ວ່າແລ້ວຂົນໜາວຂ້ອຍ ເຫັນບໍ່ ຂົນໜາວຂ້ອຍລຸກເລີຍ. ຂ້ອຍກໍເອີ້ນໃສ່ເພິ່ນ ໂອ້ ພໍ່ເອີຍ ວ່າ ລູກບໍ່ຮູ້ ລູກກໍມາຫາຢູ່ຫາກິນທຳມະດານີ້ແຫຼະເນາະ. ແຕ່ກໍຮູ້ຢູ່ວ່າພໍ່ກໍບໍ່ໄດ້ມາ ມີແຕ່ພໍ່ມາຢ້ຽມຢາມຖາມຂ່າວ ໜ້ອຍລູກກໍເມືອແລ້ວວ່າ. ຂ້ອຍກໍຊິເມືອເຈົ້າເອີຍ ຕາຍ ຄວາມຝັນເປັນຈິງເລີຍເນາະ. ແຕ່ວ່າໂຕທີ່ວ່າເຂົາຊອຍລົດຊອຍລາງພຸ້ນ ຂ້ອຍກໍບໍ່ຮູ້ວ່າເປັນແນວໃດ ແຕ່ວ່າໂຕນີ້ລະແມ່ນ ປ້າ ແຕ່ເຈົ້າເອີຍ ເປະເລີຍ. ໄປຮອດຫັ້ນນະ ສູງສຸດກໍບໍ່ຮອດ 10 ປີ ປະມານນີ້ ບໍ່ຮອດ 10 ປີ ເພາະວ່າສັງເກດເບິ່ງກ້ອນຫີນ ສັງເກດເບິ່ງຈອກໜາມຈອກເຫຼົ່າຕ່າງໆນານາທີ່ມາໃສ່ຫັ້ນເນາະ. ຍັງບໍ່ຮອດ 10 ປີ ອອກຈາກນີ້ໄປປະມານ 15 ແມັດ ຢູ່ສູງໆ ເພິ່ນເອົາມາມ້ຽນຫັ້ນນະ. ຂ້ອຍຍັງ ໂອ້ຍ ຕາຍໆໆ ມື້ຄືນນີ້ແມ່ນເພິ່ນມາຫາແທ້ ແລ້ວບໍ່ຮູ້ເນາະ ຂ້ອຍກໍບໍ່ເຄີຍຮູ້ຈຸດນີ້ນະ. ຈຸດນີ້ນີ້ມີແຕ່ຄົນຫຼາຍຄົນທີ່ວ່າເຂົາເຄີຍມາໃສ່ ເຂົາບອກທາງດອກວ່າມັນຂຶ້ນພູໂຕນີ້ພູນັ້ນ ເພາະວ່າສ່ວນຫຼາຍເຂົາລົງຢູ່ລຸ່ມ ຢູ່ລຸ່ມພຸ້ນ. ຂ້ອຍລະຂຶ້ນມາຕື່ມ ເພາະວ່າສູງເທົ່າໃດມັນແຂງມີເນາະ ປະເພດຕົວກະຈ້ອນ ປະເພດຕົວນົກຫັ້ນນະ. ຂ້ອຍລະຂຶ້ນມາ ຂຶ້ນມາຂ້ອຍກໍມາຕັ້ງຕູບແບບນີ້ເດ້. ຂ້ອຍນອນຜູ້ດຽວຂ້ອຍນີ້ເນາະ ນີ້ຂ້ອຍກໍບໍ່ມີຫຍັງດອກ ມີແຕ່ໝວກ ມີແຕ່ຫຍັງນີ້ເນາະ ຂ້ອຍມານອນຜູ້ດຽວຂ້ອຍ. ເປັນໄປໄດ້ພີ່ນ້ອງເອີຍເນາະ ຄວາມຝັນນີ້ເປັນຈິງແທ້ໆ ງວດນີ້ນະ. ເປັນຈິງຂະໜາດເລີຍ ແລ້ວກໍບໍ່ຄິດວ່າຈະເປັນຈິງຄັກປານນີ້. ຕາຍໆໆໆ ແຕ່ວ່າເລີຍຢ່າເນາະ ໝາຍຄວາມວ່າເຮົາກໍຖືວ່າເປັນຈຸດດີໜຶ່ງທີ່ວ່າເຮົາໄດ້ສື່ສານໄດ້ກັບເພິ່ນ. ແຕ່ເພິ່ນກໍບໍ່ໄດ້ສັ່ງຫຍັງໃດ ມີແຕ່ເພິ່ນກໍສັ່ງແຕ່ວ່າ ລູກພັກຜ່ອນເດີ ພໍ່ກໍຊິເມືອເຮືອນ. ເພິ່ນກໍເມືອເຮືອນເພິ່ນແທ້ເນາະ ເພິ່ນບໍ່ໄດ້ສັ່ງໄດ້ຫຍັງ. ຄັນວ່າເພິ່ນສັ່ງວ່າຢາກກິນອັນນີ້ກິນອັນນີ້ໄດ້ ແຕ່ເພິ່ນກິນນ້ຳ ເພິ່ນຂໍກິນນ້ຳ ກໍໃຫ້ເພິ່ນກິນໄປແລ້ວເນາະ. ໃຫ້ເພິ່ນກິນໄປນ້ຳເນາະ ຕາມພາສາໃຫ້ກິນໄປແລ້ວ. ເນາະ ຫຼາຍຄົນເຄີຍມີປະສົບການແບບນີ້ກໍມາເລົ່າສູ່ກັນຟັງເດີ ສຳລັບອັນຄົນທີ່ເຄີຍນອນປ່າຄົນດຽວຫັ້ນນະ. ສຳລັບຂ້ອຍນີ້ ປໍ ໂຕ ຂົນໜາວລຸກ ຂົນຄີງລຸກເລີຍ. ຕາຍໆໆ ເນາະ ໜ້ອຍຂ້ອຍກໍຊິກຽມເຄື່ອງກຽມຂອງ ແລ້ວຂ້ອຍກໍຊິອອກເມືອ ເພາະວ່າມັນເຫັນກະຈັກຕາໂພດ. ຄວາມຈິງແລ້ວຂ້ອຍກໍເປັນຄົນທີ່ວ່າບໍ່ຢ້ານປານໃດດອກ ແຕ່ວ່າເຫັນປະຈັກຕາໂພດກໍເລີຍອອກໄປ ເພາະວ່າຢູ່ໃກ້ໂພດເນາະ ຊິຂໍເມືອເຮືອນເມືອຊານນີ້ນະເນາະ. ເດ້ ເບິ່ງແມ່ ບ່ອນຂ້ອຍຢູ່ເນາະ ຂ້ອຍຢູ່ຜູ້ດຽວຂ້ອຍເດ້ນີ້ ນີ້ ນີ້ເຫັນບໍ່ ນອນແບບນີ້ນະ. ນີ້ມື້ຄືນນີ້ກໍນອນນີ້ລະ ນອນແບບນີ້ເນາະ ນີ້ນອນແບບນີ້. ແຕ່ວ່າມື້ນີ້ຈະໄດ້ກັບກ່ອນເນາະ ມັນເຫັນປະຈັກຕາໂພດ ເຂົາກໍບໍ່ກ້ານອນເນາະ ບໍ່ກ້ານອນອີກແລ້ວ ແຖວນີ້ຫັ້ນນະ.